ເຂົ້າປ່າພີ່ນ້ອງເອີຍ ຫາຢູ່ຫາກິນນີ້ແຫຼະ ຫາເກັບຜັກປ່າ ແລ້ວກະຫາໜໍ່ໄມ້ເນາະ. ໂອ້ ເປັນຕາສະອອນນີ້ ຍອດງາມໆ. ທີມງານຂ້ອຍກັບນ້ອງຊາຍນີ້ ໄດ້ກຳລັງຜູ້ລະກຳ ຝັ່ງລາວເຮົາເອີ້ນວ່າຍອດບ່າບົນເນາະ ແຕ່ວ່າທາງບ້ານບ່າວຊີນເອີ້ນວ່າອັງກາຍ ພີ່ນ້ອງ. ນີ້ເດ້ ໄປແຍກຄົນລະທາງ ນ້ອງຊາຍກັບອັນນີ້ນ້ອງໃພ້ ໄດ້ຫຼາຍເຕີບແລ້ວພີ່ນ້ອງ ໄດ້ປະມານກຳໜຶ່ງນະ. ໂອ້ ໄດ້ແຕ່ໜ້ອຍດຽວນີ້ ໃຫຍ່ຫຼາຍ ໃຫຍ່ຫຼາຍ ມັນກະມະເນາະ. ໄດ້ກົບສາມໂຕເນາະ. ໂອ້ ຢູ່ນີ້ກໍມີແລ້ວນີ້ ເປັນຕິດ ໄປແຍກຄົນລະທາງ ນ້ອງຊາຍກັບອັນນີ້ນ້ອງໃພ້ ເພິ່ນກໍໄດ້ໄປທາງນັ້ນລະກັນເນາະ ອັນນີ້ໃພ້ກໍໄດ້ໄປເບື້ອງນັ້ນພີ່ນ້ອງ. ເອົາ ຊິກະຫາແຖວນີ້ກ່ອນ ເກັບຕາມແຄມທາງນີ້ກ່ອນ. ໂອ້ຍ ຕາສະອອນນີ້ ແຕ່ວ່າມີຄົນເດັດແລ້ວເນາະ ນະ. ໂອ້ ຫຼາຍພີ່ນ້ອງ ເຫັນບໍ່? ຍອດບ່າບົນພີ່ນ້ອງເອີຍ ນີ້ເດ້ ເອີຍ ເຫັນ ເຫັນ ຫາເບື້ອງນັ້ນລະເດີ ຂ້ອຍຊິຫາເບື້ອງນີ້ກ່ອນ. ນີ້ ເກັບຕາມທາງນີ້ເກືອບໄດ້ກຳໜຶ່ງລະເດ້ ພຸ້ນ ຍອດນີ້ ໂອ້ ຕາສະອອນອີ່ຫຼີພີ່ນ້ອງເອີຍ. ໂອ້ ເດ້ ນ້ອງຊາຍ ເພິ່ນໄດ້ຫາເບື້ອງນັ້ນເນາະ ບາດຊີກໍຊິໄດ້ເລາະຫາແຖວເບື້ອງນີ້ກ່ອນເດ້ ຫາຕາມແຄມທາງ. ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ໂດຍກະສຳລັບມື້ນີ້ກະ ບາດຊີກະໄດ້ອັບເດດອີກເນາະ ກະຄືເຮົາຊິໄປອັນນີ້ ເຂົ້າປ່າພີ່ນ້ອງເອີຍ ຫາຢູ່ຫາກິນນີ້ແຫຼະ ຫາເກັບຜັກປ່າ ແລ້ວກະຫາໜໍ່ໄມ້ເນາະພີ່ນ້ອງເອີຍ. ຫາຢູ່ຫາກິນຄືເກົ່າ ຫຼັງຈາກວິດສົງການ ກະໄດ້ໄປຫາຢູ່ຫາກິນລະ ຫຼາຍມື້ລະບໍ່ໄດ້ໄປເກັບຜັກຍອດບ່າບົນ ແລ້ວກະຫາໜໍ່ໄມ້ເນາະ ຢາກກິນ ກະເລີຍມື້ນີ້ມີໂອກາດໄດ້ໄປຫາຢູ່ຫາກິນນັ້ນແຫຼະພີ່ນ້ອງເອີຍ. ພຸ້ນເຮົາຊິຍ່າງໄປຮອດຫ້ວຍແຕ້ວຄືເກົ່າພຸ້ນແຫຼະ ໄກເຕີບພີ່ນ້ອງເອີຍ ອອກມາແຕ່ເຮືອນແຕ່ບ້ານນີ້ ຫາອັນນີ້ຈຸດບ່ອນທີ່ເຮົາຫາຢູ່ຫາກິນກະປະມານ 2 ຫຼັກ 3 ຫຼັກນີ້ນະ ຫຼື 3 ກິໂລເນາະ ກວ່າຊິຮອດພີ່ນ້ອງເອີຍ. ເຮົາຊິຍ່າງໄປຕາມທົ່ງນາຄືເກົ່າ. ຊ່ວງນີ້ເສດຖະກິດຂາດນ້ຳມັນທາງບ້ານເຮົາ ນ້ຳມັນກະແພງຢູ່ເດ້ພີ່ນ້ອງເອີຍ ບໍ່ມີເງິນ ອັນລະກະບໍ່ກ້າຊິໃສ່ເນາະ ແກ້ວໜຶ່ງ 50 ພັນນະ ດຽວນີ້ທາງບ້ານເຮົານີ້ ຂີ່ໄປຂີ່ມາບໍ່ຮອດມື້ກະເບິດລະ. ກະເລີຍມື້ນີ້ກະຍ່າງຄືເກົ່າ ຫາຢູ່ຫາກິນນີ້ແຫຼະ. ທີມງານເຮົາກະມາມື້ນີ້ສີ່ຄົນເນາະ. ນີ້ເດ້ ທີມງານເຮົາມາສີ່ຄົນມື້ນີ້ ນ້ອງຊາຍ ແລ້ວກະມາກັບນ້ອງໃພ້ເນາະ ຫາເກັບຜັກປ່ານີ້ແຫຼະ ຫຼືວ່າຫາຢູ່ຫາກິນຕາມຫ້ວຍຕາມຮ່ອງເນາະ ຕາມທັນ. ມື້ນີ້ວ່າຊິ ອັນນີ້ຫາອັນນີ້ເກັບຜັກບ່າບົນ ແລ້ວກະຫາໜໍ່ໄມ້ເນາະ ຕາມເຮົາໄດ້ນີ້ແຫຼະ. ບາງທີນີ້ຄັນເຮົາທັນ ເຮົາຊິລົງນ້ຳແດ່ ແລ້ວກະຊິໄດ້ອັນນີ້ເອົາຮາກບ່າບົນເນາະ ກະຊິໄດ້ອັນນີ້ເບື່ອປາອີກມື້ນີ້ ລອງເບິ່ງເນາະ ວ່າຊິທັນຫຼືບໍ່ໄດ໋ ຊົ່ວໂມງເວລາເຮົາ. ພຸ້ນແຫຼະທຸກຄົນເອີຍ ພີ່ນ້ອງເອີຍ ຊິຍ່າງໄປຮອດພຸ້ນ ພຸ້ນແຫຼະ ຮອດຈຸດໝາຍບ່ອນເຮົາທີ່ຫາຢູ່ຫາກິນ. ແຄ່ແດ່ມື້ນີ້ເນາະ ຝົນຟ້າອາກາດກະດີຢູ່ ບໍ່ມີແດດ. ຮະ? ກົດໄລກົດແຊແດ່ເດີພີ່ນ້ອງ. ໂອ້ຍ FC ໂອ້ ມືກ້ອງຫັ້ນນະ. ນີ້ ຕອນນີ້ກະມາຮອດແລ້ວເນາະ ມາຮອດ ອັນນີ້ເຂດທົ່ງຍອດປ່າບົນເນາະ. ກະມື້ເຊົ້ານີ້ກະຊິຫາເກັບຜັກປ່າກ່ອນພີ່ນ້ອງເດີ. ບ່າວສີກະຫາກະ ອັນນີ້ກັບທີມງານເຮົາກະກຳລັງເກັບຜັກຢູ່ເນາະ ເກັບຕາມທາງ. ເອົ້າ ເຮັດຈະໄດ້ຫຼາຍບໍ່? ແນ່ ນີ້ພີ່ນ້ອງເອີຍ. ໄປຫາເທົ່ານີ້ກ່ອນ ຊິລົງໄປຮອດໃຕ້ພຸ້ນ. ນີ້ ປາໂທ້ ຜັກບ່າບົນພີ່ນ້ອງເອີຍເນາະ. ຝັ່ງລາວ ທາງບ້ານເຮົາເອີ້ນວ່າຜັກບ່າບົນເນາະ. ຝັ່ງລາວເຮົາເອີ້ນວ່າຍອດບ່າບົນເນາະ ແຕ່ວ່າທາງບ້ານບ່າວຊີນເອີ້ນວ່າອັງກາຍພີ່ນ້ອງ ນີ້ເດ້. ໂອ້ ໜ້າຕານີ້ເນາະ ເປັນຕາສະອອນອີ່ຫຼີພີ່ນ້ອງ ນີ້ເດ້ ເປັນຕາສະອອນພີ່ນ້ອງ ກຳລັງເປັນຍອດເນາະ ງາມພີ່ນ້ອງເນາະ. ເອົາ ຊິເກັບ ມື້ນີ້ຫາຢູ່ຫາກິນ ເກັບຜັກປ່າ ຫາໜໍ່ໄມ້ ພີ່ນ້ອງເອີຍ ປ່ຽນເມນູ ປ່ຽນອາຫານ. ມື້ນີ້ກະມາສີ່ຄົນມື້ນີ້ ຄືຄລິບກ່ອນບ່າວຊີກະໄປຜູ້ດຽວເນາະ ໄປຜູ້ດຽວ ບໍ່ມີທີມງານ. ມື້ນີ້ກະໄດ້ຊວນທີມງານພີ່ນ້ອງເອງແຫຼະ. ນີ້ ໂອ້ ມີແຕ່ຍອດງາມໆລະພີ່ນ້ອງເອີຍ ເປັນຕາສະອອນອີ່ຫຼີ. ນີ້ຄົນເນາະ ເຮົາຊິເກັບຜັກບ່າບົນ ກຳລັງຈຸ້ມໆຢູ່ນີ້. ເສຍດາຍເນາະ ມາບໍ່ທັນ ມີຄົນໄປຫາແລ້ວ. ເປັນຕາສະອອນເນາະ ນີ້ ຄັນວ່າບໍ່ມີຄົນໄປຫາກ່ອນເນາະ ກໍຊິໄດ້ຫຼາຍກວ່ານີ້ລະ. ມື້ນີ້ຫາກະເກັບຕາມທາງບາງຢ່າງນີ້ ພຸ້ນ ຢູ່ໃນອັນນີ້ ກອງໄຟພຸ້ນກໍຍັງມີຢູ່ ແຕ່ວ່າເອົາບໍ່ໄດ້ເນາະ. ໄດ້ຫຼາຍເຕີບແລ້ວພີ່ນ້ອງ ໄດ້ປະມານກຳໜຶ່ງນະ. ໄປ ໂອ້ ເປັນຕາສະອອນນີ້ ຍອດງາມໆ. ມື້ນີ້ກະຄົນໄປຫານີ້ ເກັບຜັກປ່ານີ້ຫຼາຍຄົນຢູ່ ມີຄົນທາງບ້ານເຮົານີ້ແຫຼະໄປຫາ. ໂອ້ ອັນນີ້ ໂອ້ ຫຼາຍຄືກັນ ພຸ້ນ ສະອອນ ສະອອນ ມີແຕ່ຍອດງາມໆໃຫຍ່ໆນີ້. ໂອ້ ເອົາຍາກນະ ຢູ່ໃນ ສອງຄົນຈັກໄປໃສລະເນາະ. ຫາໄປຫາມັນ ເຮັດທາງໄປຫາຢ້ານ. ນີ້ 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 ພີ່ນ້ອງເອີຍ ມາເບິ່ງນີ້ ນີ້ ນີ້ ໂຄດຫຼາຍເລີຍພີ່ນ້ອງ. ນີ້ ເກັບຜັກບ່າບົນ. ນີ້ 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 ຍອດທັງໃຫຍ່ທັງຍາວ. ເອົາໄວ້ ຫຼາຍເລີຍ ຜັກບ່າບົນນີ້. ໂອ້ ຫຼາຍ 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 ທົ່ວເລີຍເທື່ອນີ້. ບາງຢ່າງນີ້ກໍໄປເບື້ອງທາງນັ້ນ ແຕ່ວ່າມີຄົນເກັບແລ້ວກໍເລີຍໄດ້ມາຫາທາງນີ້. ຂ້ອຍນີ້ໄດ້ເຕັມກຳແລ້ວເດ້ພີ່ນ້ອງເອີຍ ຖືວ່າເຕັມກຳອີ່ຫຼີແລ້ວນີ້. ນີ້ ທີມງານຂ້ອຍກັບນ້ອງຊາຍນີ້ ໄດ້ກຳລັງຜູ້ລະກຳ. ໂອ້ ຂີ້ຫຼາຍໂພດນີ້. ນີ້ ຕອນນີ້ກໍມາພໍ້ນີ້ ຮັງມິມພີ່ນ້ອງ. ນ້ອງຊາຍເພິ່ນຊິຂຶ້ນໄປເອົານະ. ບອກເລີຍວ່າແຖວເຂດນີ້ນີ້ ຮັງມິມນີ້ຫຼາຍທີ່ສຸດເນາະ. ນີ້ ຮັງບັກໃຫຍ່ ນີ້ ເດ້ ຢູ່ໃນຫັ້ນນະ ເນາະ. ເດ້ ຢູ່ໃນຫັ້ນເດ້ ງ່າຍ ກິນຜູ້ດຽວແລ້ວ ໃສ່ມາ ມາ ຈານນະເດີ ເບິ່ງ ໂຕໃດ ໂຕໃດ. ໂອ້ ໄດ້ແຕ່ໜ້ອຍດຽວນີ້. ໃຫຍ່ຫຼາຍ ໃຫຍ່ຫຼາຍ. ມັນກະມະເນາະ. ຫຼາຍເພິ່ນກະໄດ້. ໂອ້ ຄ່ອຍກິນ. ໂອ້ຍ ຫວານບໍ່? ຢູ່ນີ້ກໍມີເລີຍ. ຫວານເນາະ. ເຂົາບໍ່ເສຍເວລາ ງ່າຍໆ. ນີ້ເດ້ ສາມສີ່ຮອບນະ. ໄດ້ກົບສາມໂຕເນາະ. ໃສ່ ນີ້ເດ້ກົບ ວາສະໜາ ພຸ້ນ. ເອີຍ ປາຊິວນີ້ເຂົາມາຫຼາຍພີ່ນ້ອງເອີຍ. ປານັ້ນເດ້ ປາຊະ ອັນນີ້ເດ້ບໍ່? ປາຕອງບໍ່? ເອີ ປາຕອງ ປາຕອງ. ຫຼາຍເຕີບພີ່ນ້ອງ. ໝານໆ ມື້ນີ້ຫາຢູ່ຫາກິນນີ້ ຫາເກັບຜັກປ່າ ແລ້ວກໍໄດ້ມານີ້ ພໍ້ນ້ອງຢູ່ນີ້ ເຫັນວ່າປາຊິວນີ້ຫຼາຍ ກໍເລີຍໄດ້ເອົາມຸງເຂົາເຈົ້າຢູ່ນີ້. ໂອ້ຍ ເມື່ອຍໆ ພີ່ນ້ອງເອີຍ ກຽມຊິອອກເມືອແລ້ວນີ້. ໄປໆໆ ບໍ່ເມືອວ່າເຈົ້າ ເຈົ້າຢູ່ນີ້ເລີຍເນາະ. ໂອ້ຍ ຕາເມັນໝານອີ່ຫຼີພີ່ນ້ອງ ມາແຕ່ເກັບຜັກບາບົນ ພາກັນອັນນີ້ສອນມຸງຢູ່ໜອງສະ. ໂອ້ຍ ໄປ ກຽມອອກເດີນທາງເມືອ ມາແຕ່ຫາຢູ່ຫາກິນມື້ນີ້ ເກັບຜັກປ່າ ອັນນີ້ເກັບຍອດບາບົນ ວ່າຊິຫາໜໍ່ໄມ້ມື້ນີ້ ໜໍ່ໄມ້ບໍ່ມີພີ່ນ້ອງເອີຍ. ໜຶ່ງມາກໍອາກາດກໍໂຄດແດດໂຄດຮ້ອນເລີຍ ຕອນບ່າຍນີ້ ພາກັນເມືອ. ໄດ້ບໍ່ຫຼາຍຍອດບາບົນ ຄົນລະເຄິ່ງກະຕ່າ ພໍໄດ້ກິນແລງ ແລ້ວກໍໄດ້ປາເດ້ມື້ນີ້. ອາກາດໂຄດຮ້ອນເລີຍ ພາກັນຍ່າງເມືອແລ້ວນີ້ ຫິວເຂົ້ານະ ກິນແຕ່ເຂົ້າເຊົ້າ ເຂົ້າເພນບໍ່ທັນໄດ້ກິນ. ອອກມາແຕ່ເຊົ້າມື້ເຊົ້ານີ້ ອັນນີ້ກະຊົ່ວໂມງເວລາກະ 1 ໂມງ 2 ໂມງຍັງລະ ໄດ້ຮອດບ້ານ 3 ໂມງ. ໂອ້.